ສວນຜັກ. ອາຍຸຈັກປີລະ? 16 ປີ. ຈັ່ງໃດຖານະຕອນນີ້ຍັງໂສດຢູ່ບໍ່? ໂສດ. ຕັກນ້ຳເລີຍບໍ່? ຕັກແລ້ວ. ຕັກແລ້ວ. ໂອ້ ມາບໍ່ທັນແລ້ວເນາະມື້ນີ້ເນາະ. ກອດໄດ້ຄືກັນບໍ່ ເຂົາເຈົ້າຢອກ? ໄດ້. ຮະ? ໄດ້. ໄດ້. 10 ມື້. 10 ມື້ 10 ມື້ພຸ້ນ ສະມາລາຍ. ສົມມຸດຢູ່ແບບເດືອນໜຶ່ງນີ້ຊິໄດ້ເປັນຜົວເມຍ. ໂອກາດໜ້າ ອ້າຍກະຊິພາ FC ຝັ່ງໄທໄປຫຼິ້ນໄດ້ເນາະ? ໄດ້. ໄດ້ເນາະ? ຍັງໂສດຄືເກົ່າເນາະ? ໂສດຄືເກົ່າ. ສະບາຍດີ FC ກ່ອນແດ່ ສາວຕາ. ສະບາຍດີ FC. ມື້ນີ້ກະໄປຢ້ຽມອີກຄັ້ງທີສອງເນາະ ສາວຕາເນາະ? ແມ່ນ. ມື້ນີ້ບ່າວຕາກະຊິພາ FC ມາຢ້ຽມສາວຕາ ໄດ້ຢູ່ບໍ່ມື້ນີ້ບໍ່? ໄດ້. ໄດ້ເນາະ. ສະບາຍດີແດ່ FC ກ່ອນແດ່. ສະບາຍດີ. ຊື່ນີ້ໃດ? ສາວຜັກ. ສາວຜັກ. ອາຍຸຈັກປີລະ? 16 ປີ. ຈັ່ງໃດຖານະຕອນນີ້ຍັງໂສດຢູ່ບໍ່? ໂສດ. ໂສດເນາະ. ໂສດ ໂສດຈັກເປີເຊັນ? 100 ເປີເຊັນ. 100 ເປີເຊັນ. ມື້ນີ້ເຮົາກະຊິພາທີມງານໄປຫຼິ້ນນຳເຈົ້າໄດ້ບໍ່? ໄດ້. ໄດ້ເນາະ. ໄປ ໄປເຮືອນສາວຕາເລີຍ. ກະເປັນຕາມ່ວນຢູ່ເດ້ພີ່ນ້ອງ ຮອດໝູ່ບ້ານສາວຊົນນະບົດ ໝູ່ບ້ານນີ້ພີ່ນ້ອງເອີຍ. ນີ້ ກະປະມານສ່ຳນີ້ລະພີ່ນ້ອງ ສາວຊົນນະບົດບ້ານປ່າຊົນເຜົ່າຕາໂອ້ຍ. ຊິພາທີມງານເຮົາພີ່ນ້ອງ ຊິພາທີມງານໄປທ່ຽວສາວໝູ່ບ້ານ. ນ້ອງມາແຕ່ໃສມື້ກີ້ນີ້? ມາຫຼິ້ນນຳໝູ່. ຫຼິ້ນນຳໝູ່. ໃສເຮືອນນ້ອງ? ນີ້ບໍ່ເຮືອນນ້ອງ? ໂອ້ ນີ້ກໍແມ່ນເປັນເຮືອນນ້ອງ. ເປັນຈັ່ງໃດສາວຕາ ຕັກນ້ຳເລີຍບໍ່? ຕັກແລ້ວ. ຕັກແລ້ວ. ໂອ້ ມາບໍ່ທັນແລ້ວເນາະມື້ນີ້ເນາະ. ເຮັດກິນຫຍັງມື້ນີ້? ບໍ່ມີຫຍັງ. ບໍ່ມີອາຫານເນາະ. ແມ່ນ. ເອົາ ຈັກໜ່ອຍບ່າວຕາກະຊິພາສາວຕາໄປຊື້ໄກ່ເດີ ເຮັດກິນໃຫ້ FC ກິນເດີ. ໄປ ໄປ ໄປຊື້ຢູ່ໃສ? ໄປ ຊິພາສາວຕາ ເພງເຮືອນນັ້ນນຳເປັນຫຍັງເນາະ ດຸງເກບິດເພງ. ຊິພາສາວຕາຊື້ໄກ່ກ່ອນພີ່ນ້ອງເອີຍ. ມື້ນີ້ກະຢາກຊີມລອງເບິ່ງຝີມືສາວຕາເຮັດກິນພີ່ນ້ອງ. ຊິພາທີມງານມາຫຼາຍຢູ່ເດ້ພີ່ນ້ອງ ມື້ນີ້ເດ້ພີ່ນ້ອງ. ຕະໝໍນຈິນຕຣວຍ ເບິ່ນຕຣວຍ ຕຣວຍ ມາເລີຍ ມາເລີຍ ເບິ່ນເບີມາເລີຍ ເບິ່ນເບີ ເອົາເອັດເບິ່ນເບີເກ ອໍ ໄປ ໄປເອົາສາວຕາ. 79 ນຳ 21. ໄປ ສາວຕາກັບບັດນີ້ ມາຊື້ໄກ່ໃຫ້ສາວຕາກິນພີ່ນ້ອງ. ຕະໝໍຢາມາເດີລະ ອະຣວນ ປະ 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 ຕາຈາເລີ ອັນນຳຖ່າຍຄລິບ ຕາເລີລະ ຕາແອມໂທລະ ຕາເລີລະ. ອັນນີ້ກໍຈະເປັນເຮືອນສາວຕາເດ້ພີ່ນ້ອງ ເພາະວ່າສາວຕາກໍຢູ່ກັບແມ່ຫຼັກພີ່ນ້ອງເອີຍ ບໍ່ມີພໍ່ພີ່ນ້ອງ ເປັນລູກກຳພ້າ. ໄປເບິ່ງສາວຕາເຮັດກິນພີ່ນ້ອງ. ອໍ ຄືຊິມືດແທ້ພີ່ນ້ອງເອີຍ ນີ້. ເຮັດຫຍັງກໍເຮັດໄປແຕ່ຢ່າປົກກະຕິ. ອັນນີ້ແມ່ນເຮືອນແມ່ຕູ້ບໍ່ ສາວຕາ? ອໍ ຄັ້ງທີສອງໄປຢ້ຽມສາວຕາພີ່ນ້ອງເອີຍ. ນີ້ພີ່ນ້ອງ ຄັ້ງທີໜຶ່ງກໍອັບເດດວິຖີຊີວິດສາວຕາໄປຕັກນ້ຳ. ນ້ອງຫຼ້າຊື່ຫຍັງ? ຊື່ຕາ. ຮະ? ນ້ອງຕາ. ນ້ອງຕາບໍ່? ແມ່ນ. ໂອ້ ຂຶ້ນອີກຜູ້ໜຶ່ງນະ ນ້ອງຫຍັງນະ? ນ້ອງຍາ. ໄດ້ມີຜູ້ບ່າວແລ້ວບໍ່ນີ້? ບໍ່ມີ. ໂອ້ຍ ລູກຫຼານຜູ້ໃດເນາະ ຍັງບໍ່ຈົບຜູ້ງາມເນາະ. ໂສດບໍ່ນີ້ ສາວຕານີ້ໂສດບໍ່? ໂສດ. ຈັກເປີເຊັນ? ໂສດທັງສອງຄົນເລີຍ. 100 ເປີເຊັນ. 100 ເປີເຊັນ. ອັນນີ້ສາວພັກເດ້ ໂສດ 100 ເປີເຊັນບໍ່? ໂສດ 100 ເປີເຊັນ ຕອນນີ້. ດຽວແບ່ງໃຫ້ອ້າຍ 50 ເປີເຊັນ. ໄດ້. ພໍດີເປັນ ແລະຂ້ອຍໄດ້ສາ ບໍ່ໃຫ້ບໍ່ຂ້ອຍ? ບໍ່ ແບ່ງກັບຂ້ອຍແລ້ວ. ເຈົ້າຊິແບ່ງກັບໃຜຊັ້ນ ຊາວອັນ? ແບ່ງກັບເຈົ້າ. ໜ້ອຍໜຶ່ງເຮົາກໍໄດ້ແລ້ວ ຖືວ່າອັນ ບໍ່ແບ່ງໃຫ້ໃຜແລ້ວເນາະ ເຮົາສອງຄົນເນາະ. ຜູ້ອັນນັ້ນພິງໄທນີ້ບໍ່ໃຫ້ຈັກດີເນາະ. ໄປ ເບິ່ງທີມງານແບບ ໂອ້ຍ ພໍໄດ້ເຫັນໜ້າຜູ້ສາວແລ້ວກໍຍາດກັນ ໂອ້ຍ ຕາຍ ຕາຍ ຕາຍ. ຈີໆ ໄປເນາະ. ໄປ ເຮົາລົງຊະໄປ ເຂົາເຈົ້າຢູ່ຫຼາຍຄົນ. ໄປເຕີບ ຮອດ ຮອດ 100 ແມັດ ຮອດ ປ້ອນເຂົ້າ ປ້ອນເຂົ້າລ້າໆນີ້ເນາະ. ຄັນປ້ອນປາປ້ອນຊີ້ນຊິງາມສ່ຳໃດເນາະ. ບ້ານເທິງເຮົາໄທວິວ ສອງເນາະ. ຄັນຍາມແດດໆນີ້ຄັກວິວ ເຫັນສີລະນອງເລີຍໄລ. ມາ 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 ເຫັນບໍ່ເຫັນ ມັນໄດ້ນ້ຳໝອກລົງມາ ເນາະ. ເຮືອນອັນ ສີລະນອງ ຜູ້ບ່າວຂຶ້ນມາຫຼິ້ນເຮືອນໄດ້ບໍ່? ບໍ່ໄດ້ ບໍ່ໄດ້ ເອົາໄປຢອກໃສ ໄປລົມຜູ້ບ່າວ ຢູ່ຕະຫຼາດ ຢູ່ຕະຫຼາດ ແຖວອື່ນກໍບໍ່ໄດ້ບໍ່? ໄດ້ ແຖວອື່ນກໍໄດ້ ຢູ່ເຮືອນບໍ່ໄດ້ເນາະ. ຢູ່ຖຽງນາ ຢູ່ນັ້ນກໍໄດ້ເນາະ. ໄດ້ ໄດ້ເນາະ. ອໍ ຖ້າມີຜູ້ບ່າວຢາກມາລົມກໍຕ້ອງມາລົມຢູ່ຕະຫຼາດເນາະ ຂຶ້ນເຮືອນບໍ່ໄດ້. ຂຶ້ນເຮືອນບໍ່ໄດ້ເດ້ພີ່ນ້ອງ. ຖືກໃຈໄປທາງ ໄປໃສເນາະບາດນີ້? ຄັນມັກແມ່ນຜູ້ບ່າວຜູ້ສາວນີ້ ຄືບໍ່ຄ່ອຍຜູ້ຢອກເດ້ຊະ ຄືຢອກໄດ້ເທິງເຮືອນ. ເອົາແບບອ້າຍຂຶ້ນນີ້ບໍ່ຜິດບໍ່? ບໍ່ໄດ້ຜິດຕິ. ມື້ນີ້ເຮັດເມນູຫຍັງ ອັນ ຊິເຮັດເດ້ນີ້? ເມນູຫຍັງ? ເມນູຕົ້ມໄກ່. ແມ່ນ. ໂອ້ ໃຜຊິຕົ້ມພາກິນ? ຂ້ອຍ. ເອົາ ຕົ້ມ ຕົ້ມ ເອົາຕົ້ມມັນນີ້ ເອົາຕົ້ມ ຕົ້ມ ຕົ້ມ. ເອົາ ເອົາຕົ້ມເລີຍ. ນ້ອງຜັກໄດ້ຊັ້ນ ເຮັດເປັນບໍ່ນ້ອງຜັກ? ບໍ່ເປັນ. ອັນນີ້ນ້ອງເພິ່ນຊິຕົ້ມໄກ່ເດີ. ເຄີຍຫັກຢູ່ບໍ່ແຫຼະ? ເຈາະແລ້ວຕະໄມຕາໄດ້ເຮັດ ເຮັດຊອຍ ເຮັດຈັ່ງໃດກິນນີ້? ແບ່ງເຄິ່ງ ຈານ ແບ່ງເຄິ່ງກ່ອນຈຶ່ງຕົ້ມ. ຜູ້ສາວໂສດໝູ່ບ້ານເຈົ້ານີ້ ເຂົານອນເຮືອນໃຜເຮືອນມັນຫຼືບໍ່ ຫຼືວ່ານອນນຳກັນຜູ້ສາວໂສດນີ້? ເຮືອນໃຜເຮືອນມັນ. ນອນເຮືອນໃຜເຮືອນມັນເນາະ. ມີແຕ່ພີ່ນ້ອງເນາະ ນອນນຳກັນໄດ້ເນາະ. ຜູ້ບ່າວມາຫຼິ້ນເດ້ຊັ້ນ ຢູ່ເທິງເຮືອນໄດ້ບໍ່? ມາຫຼິ້ນກັບ ມາຫຼິ້ນຢູ່ເທິງເຮືອນເລີຍບໍ່? ມາຫຼິ້ນເທິງເຮືອນບໍ່ ຫຼືຫຼິ້ນຢູ່ຕະຫຼາງ? ໝວກແນວໜາເອີຍ. ຫຼິ້ນຕະຫຼາງ. ໂອ້ ເພິ່ນມັກເດີນໜ້າກັນໄດ້. ອັນຊົນເຜົ່າແທ້ນີ້ຄືຊົນເຜົ່າທາງນັ້ນບໍ່? ອັນບໍ່ແມ່ນວ່າຄວາມເຜີເນາະ ກອດໄດ້ຄືກັນບໍ່ ເຂົາເຈົ້າຢອກ? ໄດ້. ຮະ? ໄດ້. ໄດ້. ໂອ້ ກອດໄດ້ເນາະ ຢອກກອດໄດ້ເນາະ. ກອດຢູ່ເຮືອນບໍ່ໄດ້ເນາະ. ແຕ່ເຮົາແບບຢອກກອດໄດ້ ແບບເຮົາໄປລົມນີ້ເນາະ ໄປລົມຊື່ໆເນາະ ໄປລົມຊື່ໆແລ້ວກອດໄດ້. ກອດໄດ້ຢູ່ເນາະ. ຍາມງານກໍກອດໄດ້ບໍ່? ຍາມງານ ຍາມດອງ ກອດໄດ້. ໂອ້ ບໍ່ໄດ້ບໍ່? ກອດໄດ້ເນາະ. ບໍ່ໄດ້ຢູ່ເຮືອນ. ຊົນເຜົ່າແທ້ນີ້ຈະຢອກກອດໄດ້ພີ່ນ້ອງເນາະ ແຕ່ວ່າຕ້ອງກອດຢູ່ຕະຫຼາດເນາະ. ໝາຍເຖິງຄົນທີ່ບໍ່ໄດ້ເນາະ. ຄັນຖ້າຖືກໃຈນີ້ກອດໄດ້ເນາະແມ່ເນາະ. ໂດຍ. ໂອ້ ຄັນວ່າໄປລົມນີ້ ໄປລົມຢູ່ຕະຫຼາງເນາະ. ໂອ້ ຢູ່ຕະຫຼາງ ຢູ່ເຮືອນບໍ່ໄດ້. ຂຶ້ນເຮືອນບໍ່ໄດ້ເນາະ ຄະລຳເນາະແມ່ເນາະ. 10 ມື້ 10 ມື້ 10 ມື້ພຸ້ນ ສະບາຍ. ດົນໂພດ 10 ມື້. 10 ມື້ເນາະ ຄັນລົມນຳກັນ 10 ມື້ນີ້ ຊິໄດ້ເປັນແຟນກັນ ເລີຍ ເກີບໃສ່ນ້ຳມັນ. ເອົ້າ ອັນນ້ອງພັດ ຄືອ້າຍຢາກຖາມວ່າແບບມີງານໃນບ້ານເຈົ້າເນາະ 10 ມື້ໄດ້ລົມ ງານດອງເນາະ ແບບບໍ່ຄ່ອຍມາຢອກເຈົ້ານີ້ ກອດໄດ້ບໍ່ແບບນີ້? ສົມມຸດຢູ່ແບບເດືອນໜຶ່ງນີ້ ຊິໄດ້ເປັນຜົວເມຍ. ໂອ້ ເວລາເມົາກອດໄດ້. ມີສະເປັກບໍ່? ເຈົ້າມັກຄົນແບບໃດນ້ອງພັກ? ມັກໜ້າຕາແບບປະມານໃດ? ປະມານໃດ? ໜ້າຕາ ບໍ່ເຄີຍມີແຟນ. ປະມານໃດ? ປະມານຂ້ອຍນີ້. ແບບຜູ້ນັ່ງຢູ່ຫັ້ນມັກຢູ່ບໍ່? ນັ່ງຢູ່ໄທມັກຢູ່ບໍ່? ມັກຢູ່. ມັກຢູ່ເນາະ. ໂອ້ ມັກຢູ່ເພິ່ນວ່າ. ຢ້ານແຕ່ເຂົາບໍ່ມັກ. ເອີ ເຂົາບໍ່ມັກ. ຜູ້ນີ້ໄດ້ສັ່ນ ຜູ້ເອົາໝວກໃສ່ຫົວເຂົ່ານີ້ມັກຢູ່ບໍ່? ປະມານໃດ? ປະມານໃດ? ມັກຢູ່ບໍ່? ໂອ້ ມັກຢູ່ພີ່ນ້ອງ. ມັກບໍ່ມັກບໍ່ຮູ້. ມັກຜູ້ບ່າວນີ້ເພິ່ນມາແຕ່ໄກເລີຍນີ້ເນາະ ນ້ອງຕາ. ໃຜຢາກຮູ້ວ່າມັກກໍຕ້ອງມາລົມກ່ອນເນາະ. ໄດ້ເຮັດງານອັນກິນຫຍ້າ ມີບໍ່ກິນຫຍ້າແຖວນີ້? ເບິ່ນ ມື້ອື່ນ. ມື້ອື່ນ. ມື້ອື່ນກິນຫຼືວ່າຕັ້ງມື້ອື່ນນະ? ຕັ້ງ ຕັ້ງບໍ່? ມື້ອື່ນຕັ້ງຫຼືກິນ? ຕັ້ງ. ຕັ້ງ. ວັນເສົາກິນ. ໂອ້ ໃນໃສເຂົາຕັ້ງ ໃນໃສເຂົາຕັ້ງ? ຄືກັບໄກ່ນີ້ ເຂົາເຈົ້າເອີ້ນ ຕັ້ງໃນກາງບ້ານນະ. ແມ່ນ. ໂອ້ ສະແດງວ່າບ່າວສັນຍາມາພາດແລ້ວໄດ໋ນີ້ເນາະ. ມື້ອື່ນບໍ່? ມື້ອື່ນກິນບໍ່? ມື້ອື່ນເຂົາກິນງົວເຈັດໂຕເດ້ ໝູ່ບ້ານນີ້ເດ້. ມື້ອື່ນເຈັດໂຕ. ໂອ້ ກິນຫຍ້າຢູ່ໃສ? ຫຍ້າຢູ່ບ້ານນີ້ນະ ບ້ານຕາຍົງ. ໂອ້ ຜູ້ສາວນີ້ຊິກອດໄດ້ບໍ່? ກອດໄດ້ ກອດໄດ້. ກອດໄດ້ບໍ່? ກອດໄດ້ ເຂົາມີເງິນນະ. ອໍ ຄົນທຸກຍາກປາກໝອງ. ໂອ້ ບໍ່ມີເງິນກອດບໍ່ໄດ້ບໍ່ແຫຼະ? ຄະລຳ ຫຼາຍຄົນເບິ່ງ ຄະລຳ ເນາະ ກໍຊື່ໆ. ອໍ ຄັນມີເງິນເວົ້າ ຄົນລາວເວົ້າແຫຼະ ຄົນງາມ. ໂອ້ ດຽວນີ້ກໍຍັງມີບໍ່ແມ່? ສົມມຸດວ່າ ດຽວນີ້ສະຫງົບແລ້ວ ສະຫງົບແລ້ວ. ແຕ່ກີ້ລຸ້ນແມ່ແຕ່ກີ້ ໝູ່ບ້ານແມ່ແຕ່ກີ້ກໍສົມມຸດວ່າ ຜູ້ສາວໄປລອງຜູ້ບ່າວຢູ່ປ່າ ຕ້ອງໃຫ້ເງິນເນາະ. ໃຫ້ເງິນ ປະມານເທົ່າໃດແມ່? 5,000 ຂຶ້ນໄປຫຼືບໍ່? 10 ພັນ 20 ພັນ. ໂອ້ ຂະໜາດນັ້ນ ໃຫ້ຮອດແສນພຸ້ນແຫຼະແມ່ເຖົ້າ. ຄັນເຮັດ ດຽວນີ້ໃຫ້ຮອດແສນແມ່ເນາະ. ເວົ້າ ຄັນເວົ້າມາແລ້ວ ຄັນເຮັດຜົວເມຍນະ ບໍ່ໄດ້ ຄວາຍ. ໂອ້ ຍ ຄັນບໍ່ແກ້ເຊື່ອນີ້ ຕີໂລດໄດ້ຜູ້ສາວນະ. ໂອ້ ສະແດງວ່າເຮົາຍັງມີເພດສຳພັນບໍ່ໄດ້ ບໍ່ໄດ້ ແກ້ເສື້ອຫຼິ້ນຊື່ໆນີ້ໄດ້. ໄດ້. ໂອ້ ບໍ່ໄປແລ້ວ ຄັນເປັນແນວນັ້ນເນາະ ອາຈານເນາະ. ລາວເທິງນະຄະລຳໄດ້ຕາຍ. ຊົນເຜົ່ານີ້ ຊົນເຜົ່າຕາໂອ້ຍເນາະ. ບໍ່ນະ ເມືອງນອງ. ແຕ່ຊົນເຜົ່າຕາໂອ້ຍ. ຊົນເຜົ່າຕາໂອ້ຍ ແຕ່ເມືອງນອງ. ເມືອງນອງກັບຄະລຳຄືກັນ. ຕາໂອ້ຍນີ້ໃກ້ບໍ່ ຕາໂອ້ຍ ແຕ່ນີ້ໄປ? ບໍ່ໄກ. ຮອດບໍ່ ອັນ 20 ລ້ານ 30 ລ້ານ ຫຼືວ່າບໍ່ຮອດ? ຮອດດອກ. ຮອດ. ຄວາຍ ຄວາຍກໍມີບໍ່ແມ່ເຖົ້າ? ຄວາຍກໍມີ ຄວາຍກໍມີນະ ລູກເຮົາສາມຄວາຍ. ໂອ້ ລູກຫຼານເຮົາຢູ່ບ້ານ. ສະແດງວ່າຂະດອງມັນແພງເນາະ ທາງຊົນເຜົ່າຕາໂອ້ຍ. ຄວາຍສາມໂຕ ລູກເຈົ້າຫະ? ສາມໂຕຄວາຍ. ເງິນເດ້ຊັ້ນ? ເງິນບໍ່ມີ ມີແຕ່ໝໍເຮັດ. ໄກ່ຄືອັນນັ້ນເຂົາຕົ້ມບໍ່? ແມ່ເຖົ້າ ສະບາຍດີ. ແມ່ເຖົ້າ ສະບາຍດີ. ອັນນີ້ລູກເຈົ້າ ແມ່ຂອງຜູ້ນີ້ບໍ່? ແມ່ຕານີ້. ເທົ່າໃດຄ່າດອງອັນແຖວນີ້ແມ່ເຖົ້າ? 50 ລ້ານ. ໂອ້ ແພງ. ມາແມ່ເຖົ້າ ເຂົາວ່າບໍ່ຮອດ 50 ວ່າ. ເຂົາເຈົ້າບໍ່ໄດ້ເສຍເນາະ. ວ່າເຂົາເຈົ້າບໍ່ໄດ້ເສຍຂີ້ມັນເນາະ ໄກ່ເນາະ. ແຊບໆເດີ. ຈັກ ບໍ່ຊື່ກໍກິນນະ ຮັບຕ້ອນແຂກ. ໂອ້ ຮັບຕ້ອນແຂກ. ຜູ້ສາວນີ້ໄດ້ກອດໂລດມື້ອື່ນນີ້. ຄັນມີເງິນແລ້ວໄດ້ກອດແລ້ວແມ່ເຖົ້າເນາະ. ຜູ້ສາວກໍກອດ ກອດ ຄັນຜູ້ສາວມັກ. ໂອ້ ຈັ່ງໃດສາວຕາ ສຸກຫຼືບໍ່? ຊິສຸກແລ້ວ. ໂອ້ ຊິສຸກແລ້ວເນາະ. ແມ່ນ. ອ້າວ ພໍດີແລ້ວສ່ຳນີ້ນະ ພໍດີກິນອາຫານແລງເລີຍພີ່ນ້ອງ. ຕອນນີ້ອາຫານສາວຕາເຮັດກໍສຸກແລ້ວພີ່ນ້ອງ ເພາະວ່າມັນຊິຄ່ຳແລ້ວພີ່ນ້ອງເອີຍ ກໍເລີຍສາວຕາຊິມາຕົ້ມເອົານີ້ພີ່ນ້ອງ ນີ້. ມາພີ່ນ້ອງ ມາກິນເຂົ້ານຳກັນພີ່ນ້ອງເອີຍ. ມື້ນີ້ໄປຢ້ຽມສາວຕາກັບສາວພັກ ມັນຊິຄ່ຳໜ້ອຍໜຶ່ງພີ່ນ້ອງ ກໍເລີຍກ້ອງບໍ່ໄດ້ແຈ້ງປານໃດລະພີ່ນ້ອງ. ມາພີ່ນ້ອງມາ FC ຝັ່ງໄທຝັ່ງລາວ ກິນເຂົ້ານຳກັນລະພີ່ນ້ອງ. ມຸດມາ. ມາກິນ ລອງມືຈ້ຳ. ມຸດ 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 ມຸດ. ຈ້າແລ້ວບໍ່? ຈ້າໄໝ? ປ້ອນ ປ້ອນ. ແຕ່ເພິ່ນຈ້າຕັດໄດ໋. ຈ້າແລ້ວນາ. ຂ້ອຍຊິໄປພຸ້ນ ເອົາຈັກປ່ອງຈັກອອກຈັກໄດ້ໜຶ່ງ ມາລອງກິນ. ມາ ມາ ພີ່ນ້ອງມາ. ຖາມ ແມ່ເຖົ້າວ່າ ຄົນລະປ່ອງ. ໃຫ້ເດີ ເຈົ້າດອກເບຍຫາເລາະ. ຢ່າໄປເຈົ້າໃຫ້ລາວເລີຍ. ແລ້ວມັນຊິຄ່ຳກັນມີແຕ່ ແມ່ເຈວຄືລາ. ໄປ. ບ້ານນະ ນັ່ງຂຶ້ນໄປນະ ກິນບັງຄະລາມ. ຄັນບໍ່ກິນກໍບໍ່ໄດ້ຄະລຳ ເຂົາເວົ້າ ກິນສາມັກຄີ. ຄັນໃຫ້ຈູແລ້ວກໍວ່າເອົາໃຫ້ຈອງຕານ ໂດຍໃຫ້ຈູເລີຍ. ວັນເສົາໄປຈ້າຊານະ ລະງະເນາະ. ມື້ອື່ນຫຼືມື້ຮື? ບໍ່ແມ່ນມື້ອື່ນ. ມື້ອື່ນຕັ້ງ. ມື້ອື່ນອັດປະຕູລາວ. ຈັ່ງໃດນ້ອງຕາ ແຊບຫຼາຍຢູ່ບໍ່? ແຊບຫຼາຍ. ມື້ນີ້ອ້າຍມາຄ່ຳໂພດ ກໍເລີຍບໍ່ໄດ້ທັນຊ່ຳສາວຕາໄປອາບນ້ຳພີ່ນ້ອງ. ນີ້ ສາວຕາຊິຮັບຕ້ອນເປັນຢ່າງດີເດ້ພີ່ນ້ອງ ມື້ພີ່ນ້ອງ ເອົາໄກ່ໂຕໜຶ່ງ ແມ່ນ ຕົ້ມໄກ່ ໄປຢ້ຽມມື້ທີສອງພີ່ນ້ອງເອີຍ ສາວຕາເອົາໄກ່ເລີຍ ຊິໃຫ້ສູ່ເຮົາກິນນີ້ລະພີ່ນ້ອງ. ມື້ທີສາມເດ້ ກິນຊີ້ນງົວ. ມື້ທີສາມເພິ່ນວ່າຊີ້ນງົວຊິມາແລ້ວ. ພາບບັນຍາກາດໝູ່ບ້ານສາວຕາກະປະມານສ່ຳນີ້ລະພີ່ນ້ອງ ເພາະວ່າໝູ່ບ້ານນີ້ກະເປັນໝູ່ບ້ານທີ່ຊົນເຜົ່າຕາໂອ້ຍເດ້ພີ່ນ້ອງ. ໝູ່ບ້ານນີ້ເດ້ ເປັນຊົນເຜົ່າທີ່ນອກກັບຕົວເມືອງພີ່ນ້ອງ. ອັນນີ້ກະຈະເປັນເຂົາເຈົ້າກະໄປຕັກນ້ຳນັ້ນລະພີ່ນ້ອງ. ບັນຍາກາດຍາມແລງໆ ພີ່ນ້ອງເອີຍ ມັນກະຊິມືດຊິຄ່ຳແລ້ວພີ່ນ້ອງ ເພາະວ່າບ່າວຕາກະຊິຖ່າຍວິຖີຊີວິດຊົນນະບົດໝູ່ບ້ານນີ້ກະບໍ່ທັນແລ້ວພີ່ນ້ອງ ມັນກະຊິມືດແລ້ວພີ່ນ້ອງເອີຍ. ມື້ນີ້ເຮົາກະມາໄກເດ້ພີ່ນ້ອງ ເຮົາມາເດີນທາງເກືອບເປັນ 50-60 ກິໂລນີ້ລະພີ່ນ້ອງ. ນີ້ພາບບັນຍາກາດຍາມແລງພີ່ນ້ອງ ໃນຊົນນະບົດໝູ່ບ້ານນີ້ພີ່ນ້ອງເອີຍ. ນີ້ກະປະມານສ່ຳນີ້ລະພີ່ນ້ອງ. ແມ່ນຫຍັງ? ເປັດ ເປັດ. ໂອ້ ມື້ອື່ນກະຊິກຽມເລີຍເນາະ ຊິກຽມເຮັດບຸນກຸນງານແລ້ວເນາະແມ່ເນາະ. ເຮົາຢາກດຸມລົດ ຫໍລົດ. ໂອ້ ເອົ້າ ບັດນີ້ເຮົາກໍຊິກັບກ່ອນເດີ. ໂດຍ ໂດຍ ໂດຍ. ໂອກາດໜ້າເຮົາກໍຊິໄປຢ້ຽມກັນໃໝ່. ນີ້ພີ່ນ້ອງ ບັນຍາກາດໝູ່ບ້ານນີ້ກໍສຸດຍອດຫຼາຍເລີຍຄັບ. ເອົ້າ ສາວຕາ ສາວພັກ ຕອນນີ້ອ້າຍຊິກັບກ່ອນເດີ. ເພາະວ່າອ້າຍກະມາຄ່ຳໂພດ ກະເລີຍບໍ່ໄດ້ຢູ່ດົນຊ້ຳ. ມື້ນີ້ກໍຂໍຂອບໃຈເດີທີ່ເຮັດກັບເຂົ້າກິນເດີ. ໂດຍ. ໂອກາດໜ້າອ້າຍກະຊິພາ FC ຝັ່ງໄທໄປຫຼິ້ນໄດ້ເນາະ? ໄດ້. ໄດ້ເນາະ? ໄດ້. ຍັງໂສດຄືເກົ່າເນາະ? ໂສດຄືເກົ່າ. ເອົາ ຕອນນີ້ອ້າຍກະບໍ່ມີຫຍັງຊິໃຫ້ນ້ອງເດີ ຊິບັດເດີ. ໂດຍ ຂອບໃຈ. ເອົາ ເອົາ ໂອກາດໜ້າເຈີກັນໃໝ່ເນາະສາວເນາະ. ບາຍບາຍ FC ກ່ອນແດ່. ໄປລະ ໄປລະ. ຂໍຈົບໄວ້ເທົ່ານີ້ກ່ອນພີ່ນ້ອງເອີຍ. ມື້ນີ້ບ່າວຕາກະຊິໄປຢ້ຽມສາວຕາ ມັນກະແລງໆໜ້ອຍໜຶ່ງນັ້ນລະພີ່ນ້ອງ ປະມານ 5 ໂມງແລງ ກະເລີຍອັບເດດວິຖີຊີວິດສາວຕາບໍ່ທັນຊ້ຳພີ່ນ້ອງ ມັນມືດມັນຄ່ຳແຫຼະພີ່ນ້ອງເອີຍ. ມື້ນີ້ກະສາວຕາກະຮັບຕ້ອນເປັນຢ່າງດີນັ້ນລະພີ່ນ້ອງ. ເພິ່ນຮັບຕ້ອນ ເອົາ ໄກ່ຕົວໜຶ່ງລະພີ່ນ້ອງ ຮັບຕ້ອນທີມງານເຮົາມາຢ້ຽມມື້ນີ້ພີ່ນ້ອງເອີຍ ກະຄືບ່າວໄທບ້ານນາ ບ່າວສັນຍາພີ່ນ້ອງ ຖິ່ນເມືອງຊົນ ເພິ່ນມາໄກຢູ່ເດ້ພີ່ນ້ອງ. ມື້ນີ້ກະບ່າວໂກຍ ບ່າວຜູ້ໄທບ້ານນອກ ເຜົ່າບຣູພີ່ນ້ອງ ເຮົາກະມາຫ້າຄົນ ມາຢ້ຽມຢາມສາວຕາ ເປັນລູກກຳພ້າພີ່ນ້ອງ ເພາະວ່າອີ່ພໍ່ກະເສຍຊີວິດປະມານ 2 ປີແລ້ວພີ່ນ້ອງ. ຕອນນີ້ສາວຕາກະຢູ່ກັບອີ່ແມ່ລະພີ່ນ້ອງ. ມື້ນີ້ກະສາວຕາກະຕ້ອນຮັບເປັນຢ່າງດີພີ່ນ້ອງເອີຍ ເອົາໄກ່ຕົວໜຶ່ງພີ່ນ້ອງ ຕ້ອນຮັບເຮົາພີ່ນ້ອງ. ຄລິບນີ້ກໍຂໍຈົບໄວ້ເທົ່ານີ້ກ່ອນພີ່ນ້ອງ ຄລິບໜ້າມາເຈີກັນໃໝ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ.